ເພາະວ່າຍົກນີ້ຕ່າງຄົນກໍຕ່າງຊິຮູ້ດີ ຍົກວິກິດເນາະ ຍົກເຂົ້າຍາກໝາກແພງ ນ້ຳໂມກນ້ຳມັນກໍຫາຍາກ. ເຖິງແມ່ນວ່າການໄປການມາເຮົາຊິມີຄວາມລຳບາກຫຼາຍປານໃດກໍຊ່າງ, ແຕ່ຄວາມພາກພຽນພະຍາຍາມຂອງອອກຕົນຍາດໂຍມກໍຍັງບໍ່ທັນລົດລະເນາະ ໃນການສ້າງນ້ຳກະທຳບຸນ. ສະນັ້ນແລ້ວກໍເຫັນໄດ້ວ່ານ້ຳຈິດນ້ຳໃຈຂອງພໍ່ແມ່ພີ່ນ້ອງເຮົາກໍມີລົ້ນເຫຼືອເນາະ ໃນການມາສ້າງນ້ຳກະທຳບຸນໃນເທື່ອນີ້. ດັ່ງນັ້ນກໍຖືວ່າພໍ່ແມ່ຄູບາອາຈານຫຼາຍອາດຫຼາຍອົງ ພະເຖລະ ກໍໄດ້ຮ່ວມເປັນປະມຸກປະທານຫຼາຍອາດຫຼາຍອົງເນາະ ເພື່ອເປັນສິລິມົງຄົນໃຫ້ແກ່ງານຂອງພວກເຮົາ. ສະນັ້ນກໍຖືວ່າທາງໜ່ວຍນະຄອນດຳເພິ່ນກໍມາຕິດຕັ້ງເຄື່ອງ ບໍ່ແມ່ນວ່າເພິ່ນຊິລຳມື້ນີ້ມື້ອື່ນ, ແຕ່ວ່າມື້ນີ້ກໍຖືວ່າການສູດສົມໂພດເນາະ ຕະຫຼອດຄືນເນາະ, ແຕ່ວ່າອອກຕົນຍາດໂຍມເຮົາຮັບສິນແປດແລ້ວ ກໍຢ່າຊິກິນເຂົ້າປຽກເດີ. ຢ່າຊິໄປລັກຊື້ລູກຊີ້ນໃດ ເຂົ້າຕົ້ມຂະໜົມກໍບໍ່ໃຫ້ກິນເນາະ. ອາຈານຍ່າງໄກມານີ້ຄືເຫັນຢູ່ໃດ ຍານາງຕິເວີຍ. ແຕ່ເຮົາຊິວ່າຂະໜ້ອຍຄືເຮົາບໍ່ໄດ້ໄປກິນນະ. ຈັ່ງໃດກໍທາງພະອາຈານກໍຂໍເຕືອນໄວ້ເນາະ ຢ້ານວ່າລູກຫຼານທີ່ມານຳພໍ່ແມ່ມານຸ່ງຂາວຫົ່ມຂາວ ໄປຫຼອນລັກຊື້ລູກຊີ້ນມາກິນ ບໍ່ແມ່ນເດີ ບອກລູກບອກຫຼານເຮົາໄວ້ນຳເນາະ. ຖືວ່າເຮົາມາຖືສິນແປດແດ່ນຳພໍ່ແມ່ ອ້າຍເອື້ອຍນ້ອງ ປ້າລຸງ ລະບ່າວລະສາວໃນເທື່ອນີ້ ກໍຖືວ່າເຫັນໄດ້ຄວາມສະໝານສາມັກຄີຂອງພີ່ນ້ອງເຮົາເນາະ. ເພາະວ່າເວລາທີ່ຈະໄດ້ເຂົ້າສູ່ພິທີສົມໂພດພະ ກະຫຍັບຈອດໝໍ້ເຂົ້າມາແລ້ວ. ສະນັ້ນທາງຂ້ານ້ອຍ ຫຼືວ່າທາງອາດຕະມາ ກະຈຶ່ງຂໍຖືໂອກາດ ຂໍອະນຸຍາດປະຊາສຳພັນທາງເຄື່ອງກະຈາຍສຽງ ຂໍກາບອາລາທະນານິມົນພໍ່ແມ່ຄູບາອາຈານທຸກຮູບອົງເນາະ ກໍໄດ້ເນາະ ລົງສູ່ປະລຳພິທີ ເພື່ອຈະໄດ້ເຂົ້າສູ່ພິທີໃນຂັ້ນຕອນສົມໂພດຕະຫຼອດຄືນເນາະ ເອົາຈົນແຈ້ງຈ່າງປ່າງສະຫວ່າງຄາຕາ ຈັ່ງຄ່ອຍອຳລາຄາຈາກກັນໄປເນາະ. ມື້ຄືນນີ້ກະອົດສາອົດຕາຫຼັບກັບຕານອນ ມື້ອື່ນກະເຊຍໝໍຮ້ອງໝໍລຳສອງມື້ສອງຄືນເນາະ. ບຸນບ້ານເຮົາຖືວ່າຈັດໃຫຍ່ເນາະ ໃນການທຳບຸນເທື່ອນີ້. ສະນັ້ນແລ້ວກໍຖືວ່າໄດ້ເວລາແລ້ວເດີ ຂ້ານ້ອຍເດີ.